ຄູຄະນິດສາດປີ 4 ມື້ນີ້ຈະມາແກ້ບົດຝຶກຫັດວິຊາແສງເລຂາ. ເຊິ່ງຂໍ້ທີ 1 ມີຢູ່ວ່າ A ວາງໄວ້ຢູ່ແກນຕົ້ນ S ນ້ອຍກວ່າ F ແວ່ນກົງຮູບເນາະ. A ເຮົາວາງໄວ້ແກນຕົ້ນ ເຮົາຢາກສາຍລັດສະໝີແສງຫາໜ້າແວ່ນ ເຮົາຈະສາຍບໍ່ໄດ້ເນາະ ເຮົາຈະຕ້ອງສ້າງແກນສຳຮອງຂຶ້ນມາກ່ອນ. ນີ້ເນາະ ສ້າງແກນສຳຮອງຂຶ້ນມາໂດຍຜ່ານຈຸດ C ແລ້ວເຮົາຈະສາຍລັດສະໝີແສງຂະໜານກັບແກນສຳຮອງຕາມກັບໜ້າແວ່ນ ແລ້ວຈະເກີດລັດສະໝີແສງສະທ້ອນກັບ ແລ້ວມັນຈະມາຕັດກັບແກນສຳຮອງເນາະ ເຊິ່ງຈະໄດ້ເປັນຈຸດສຸມສຳຮອງ ແລ້ວໄລຍະແກ່ຍາວຂອງລັດສະໝີແສງເນາະ ຈະເກີດເປັນຮູບ A ເຊິ່ງເປັນຮູບ A ລວງ. ຕໍ່ໄປແມ່ນແວ່ນກົງສວດ ແວ່ນກົງສວດນີ້ ວັດຖຸຢູ່ຫຼັງແວ່ນເນາະ ແມ່ນບໍ່? ຫຼັງແວ່ນ ແລ້ວເຮົາຈະສາຍລັດສະໝີແສງຕາມກັບຫຼັງແວ່ນບໍ່ໄດ້ ເຮົາກໍຕ້ອງສ້າງແກນສຳຮອງຂຶ້ນມາຄືເກົ່າ ກໍຄືແກນສຳຮອງເຮົາຈະຜ່ານຈຸດ C ແລ້ວເຮົາຈະສາຍລັດສະໝີແສງຕາມກັບຫຼັງແວ່ນ ໂດຍຂະໜານກັບແກນ